ໃນວັນທີ 15 ມັງກອນ 2020 ຫ້ອງການກອງທຶນປົກປັກຮັກສາສິ່ງແວດລ້ອມ ໄດ້ຈັດກອງປະຊຸມເຜີຍແຜ່ຜົນຂອງການເຮັດວຽກຮ່ວມກັບທະນາຄານໂລກ ໂຄງການ ຄສລ 2 ປະຈຳປີ 2019 ຂຶ້ນຢ່າງເປັນທາງການ ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວທັງຊາດ ກຳລັງອອກແຮງແຂ່ງຂັນຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງພັກ, ກໍຄືມະຕິ 8 ແລະ ມະຕິ 9 ຂອງຄະນະບໍລິຫານງານສູນກາງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 8 ເວົ້າລວມ, ເວົ້າສະເພາະກໍແມ່ນວຽກຈຸດສຸມປີ 2019 ຂອງຂະແໜງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມພວກເຮົາ, ຈຶ່ງເຮັດໃຫ້ກອງປະຊຸມໃນຄັ້ງນີ້ມີຄວາມໝາຍຄວາມສຳຄັນຂຶ້ນຕື່ມ. ໂດຍການເປັນປະທານຂອງທ່ານ ໄຊນະຄອນ ອິນທະວົງ ຮອງລັດຖະມົນຕີກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ມີຫົວໜ້າກົມ, ຮອງກົມ ແລະ ຄະນະບໍດີ ມຊ ທີ່ເປັນຄະນະຊີ້ນຳໂຄງການຍ່ອຍຂອງໂຄງການ ຄສລ 2, ມີຫົວໜ້າພະແນກ, ຮອງພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເຈັດແຂວງ ແລະ ຮອງຫົວໜ້າພະແນກກະສິກຳປ່າໄມ້ສອງແຂວງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງຕົ້ນຕໍຂອງກອງປະຊຸມໃນຄັ້ງນີ້ ແມ່ນເພື່ອພ້ອມກັນສະຫຼຸບຕີລາຄາການຈັດຕັ້ງປະຕິບັດໂຄງການ ຄສລ 2 ປະຈຳປີ 2019 ແລະ ທິດທາງແຜນການປະຈຳປີ 2020 ໂດຍສະເພາະແມ່ນສຸມໃສ່ການປຶກສາຫາລືບັນຫາທີ່ພົ້ນເດັ່ນກ່ຽວກັບການປະຕິບັດຕົວຊີ້ວັດ, ກອບຜົນໄດ້ຮັບ, ບັນດາຄາດໝາຍອື່ນໆຂອງໂຄງການ, ການແກ້ໄຂຜົນຂອງການກວດສອບປີທີ່ຜ່ານມາ, ດ້ານແຜນກິດຈະກຳ, ແຜນງົບປະມານການເງິນ, ການຈັດຊື້ຈັດຈ້າງ ແລະ ບັນຫາອື່ນໆ. ພ້ອມດຽວກັນນັ້ນ, ກໍຈະໄດ້ມີການປຶກສາຫາລື, ມີຄຳເຫັນຄົ້ນຄວ້າໃນການຈັດຕັ້ງຜັນຂະຫຍາຍເນື້ອໃນຈິດໃຈມະຕິ 9 ສະໄໝທີ 10 ເຂົ້າໃນວຽກງານປົກປັກຮັກສາສິ່ງແວດລ້ອມ ຂະແໜງຂອງພວກເຮົາໃຫ້ປາກົດຜົນເປັນຈິງ. ພ້ອມທັງວາງວິທີການ ແລະ ມາດຕະການຕ່າງໆທີ່ເໝາະສົມໃນການຄຸ້ມຄອງ, ຟື້ນຟູບູລະນະຊັບພະຍາກອນທຳມະຊາດ ແລະ ປົກປັກຮັກສາສິ່ງແວດລ້ອມ ໃຫ້ບັນລຸການພັດທະນາແບບຍືນຍົງ, ກໍຄືການພັດທະນາຕາມທິດສີຂຽວ ແລະ ຍືນຍົງຂຶ້ນເທື່ອລະກ້າວ, ສົ່ງເສີມສ້າງຄຸນນະພາບຕົວເມືອງຂຽວສະອາດງາມຕາ, ຫັນໄປຕາມທິດສ້າງບາດກ້າວບຸກທະລຸສີ່ດ້ານ, ທິດສາມສ້າງ, ເຮັດໃຫ້ຮາກຖານສາຍຕັ້ງຂອງກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ກໍຄືສາຍຕັ້ງຂອງບັນດາກົມກອງອ້ອມຂ້າງ ກສຊ ໃຫ້ປາກົດຜົນເປັນຈິງ ແລະ ມີຄວາມເຂັ້ມແຂງໃນສະເພາະໜ້າ ແລະ ຍາວນານ. ໃນວັນດຽວກັນກໍໄດ້ມີພິທີເຊັນສັນຍາສະໜອງທຶນລະຫວ່າງກອງທຶນປົກປັກຮັກສາສິ່ງແວດລ້ອມ ຫຼືວ່າ ກປສ ແລະ ຜູ້ຮັບທຶນຈາກພະແນກກະສິກຳປ່າໄມ້ສອງໂຄງການ, ກະຊວງກະສິກຳ ແລະ ປ່າໄມ້ ມີພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເຈັດໂຄງການ, ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ມະຫາວິທະຍາໄລແຫ່ງຊາດໜຶ່ງໂຄງການ ແລະ ກະຊວງພະລັງງານ ແລະ ບໍ່ແຮ່ໜຶ່ງໂຄງການ, ລວມທັງໝົດແມ່ນ 11 ໂຄງການ. ໃນນີ້ໜຶ່ງໂຄງການແມ່ນສະໜອງທຶນໃໝ່ ແລະ 10 ໂຄງການແມ່ນສະໜອງທຶນເພີ່ມ, ລວມມູນຄ່າທັງໝົດແມ່ນ 10 ຕື້ 122,723,900 ກີບ ຫຼືເທົ່າກັບ 1,250,000 ໂດລາສະຫະລັດ. ພິທີດັ່ງກ່າວແມ່ນໄດ້ຈັດຂຶ້ນທີ່ສະໂມສອນກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ໃຫ້ກຽດເຂົ້າຮ່ວມເປັນສັກຂີພະຍານໂດຍທ່ານ ໄຊນະຄອນ ອິນທະວົງ ຮອງລັດຖະມົນຕີກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ພ້ອມດ້ວຍບັນດາຫົວໜ້າກົມ ແລະ ຮອງກົມຈາກກົມກອງທີ່ກ່ຽວຂ້ອງ, ລວມໄປເຖິງຄະນະຊີ້ນຳໂຄງການ ແລະ ຫົວໜ້າໂຄງການ ເພື່ອເຂົ້າຮ່ວມເປັນສັກຂີພະຍານລວມທັງໝົດປະມານ 112 ທ່ານ. ໃນພິທີເຊັນສັນຍາດັ່ງກ່າວ ແມ່ນໃຫ້ກຽດລົງນາມເຊັນສັນຍາໂດຍທ່ານນາງ ບຸນພະມາ ໂພທິສານ ຮອງຫົວໜ້າຫ້ອງການກອງທຶນປົກປັກຮັກສາສິ່ງແວດລ້ອມ, ຕາງໜ້າຜູ້ໃຫ້ທຶນ ແລະ ມີຜູ້ຕາງໜ້າຈາກ 11 ໂຄງການດັ່ງກ່າວ. ມາພັນເງົາຕົ້ນໄມ້ ຫຼັບນອນພັກຜ່ອນອົບອຸ່ນໃຈ.